ສະບາຍດີເດີ ຄືເກົ່າມື້ນີ້ ຍາມຄ້າຍແລງ 4-5 ໂມງແລງ ມາເລາະການຫາຢູ່ຫາກິນຄືເກົ່າ. ເລາະການລອງເບິ່ງວ່າຊິໄດ້ແຕ້ມໄດ້ໂຕໄດ້ຜົນງານບໍ່ມື້ນີ້. ຊິຍ່າງເລາະໄປທາງອັນບ່ອນເຮົາໄປຕໍ່ມື້ນັ້ນ ຕໍ່ນະຄອນໂດກມື້ນັ້ນ ຊິໄປໝາຍເກົ່າເລີຍ ໄປຮອດພຸ້ນແລ້ວກະຊິລອງຕໍ່ນົກເຂົາ ແລ້ວກະຕໍ່ນະຄອນໂດກອີກລອງເບິ່ງ. ຖ້າວ່າບໍ່ຄ່ຳກ່ອນ ຊິຕໍ່ນົກເຂົາກ່ອນລອງເບິ່ງ. ຍາມແລງໆ ເອົາ ຕິດຕາມເບິ່ງເດີ ວ່າຊິໝານ ຊິໄດ້ແຕ້ມໄດ້ໂຕບໍ່ມື້ນີ້. ຊິເລາະການໄວ້ກ່ອນ. ເມື່ອກີ້ນີ້ເຮົາຍິງນົກເຂົາໃຫຍ່ເນາະ ບິນມາຈັບຢູ່ງ່ານີ້ ຕົກລົງ. ຊອກມັນກ່ອນ ມັນບໍ່ຕາຍພ້ອມນະ ຍິງຢູ່ໄກ ມັນບິນມາ ມັນບິນມາກຸກນີ້ພີ້ນະ. ຍິນສຽງຕົກຢູ່ນະ. ໂອ້ ເດ້ ເຈີແລ້ວ ເຈີແລ້ວ. ຄູ່ໃຫຍ່ ບໍ່ຕຸ້ຍປານໃດນະໂຕນີ້. ຊອດບິນມາໄກເຕີບ. ແຕ້ມທີສອງ ເມື່ອກີ້ນີ້ເຮົາຍິງໂຕເລັນ ແຕ່ວ່າບໍ່ໄດ້ຖ່າຍວິດີໂອ ບໍ່ທັນໄດ້ເອົາໂທລະສັບໃສ່ອັນສະໂຄບແຄມ. ແຕ້ມທີສອງ. ເກັບນົກ ເກັບນົກ ຕົກໄກພໍສົມຄວນ. ພີ້ ພີ້ ມາຕົກພີ້. ນົກເຂົາໃຫຍ່. ບໍ່ຕຸ້ຍປານໃດເນາະ. ຕົກໄກຂະໜາດ ຢ້ານບໍ່ຈື່ບົ້ງກັບອັນນັ້ນ. ຟ້າວແລ່ນມາພຸ້ນ ກົກເຮົາຕໍ່ຢູ່ພຸ້ນ. ແລ້ວພຸ້ນເນາະ ບາດນີ້ອັນ ບ່ອນເຮົາຊຸມນະ. ບິນມາຕົກ ບໍ່ແມ່ນໝໍ່ໆ. ໂອ້ ໄປ ດຽວຕິດຕາມເບິ່ງວ່າມັນຊິເຂົ້າມາອີກບໍ່ເນາະ. ຕິດຕາມເບິ່ງເດີ. ຄືບໍ່ເຂົ້າມາເນາະ ຈັບຢູ່ໄກຄັກ ປະມານ 100 ບໍ່ແມ່ນຮອດ 100 ແມັດພຸ້ນບໍ່ ແຕ່ບໍ່ເຂົ້າມາທັງສອງໂຕພຸ້ນນະ. ດຽວລໍເບິ່ງວ່າມັນຊິເຂົ້າມາບໍ່ ແຕ່ວ່າຢູ່ໄກເກີນ. ຂໍໃຫ້ມັນເຂົ້າມາກໍແລ້ວກັນ ໂຕໜຶ່ງກໍຍັງດີ. ຕອນນີ້ກໍຄ່ຳແລ້ວ ນົກກໍບໍ່ເຂົ້າແລ້ວເນາະ. ຕໍ່ນົກເຂົາກໍເຂົ້າມາໂຕດຽວ ອີກສອງໂຕຢູ່ຕົ້ນໄກໆພຸ້ນ. ໂຕນັ້ນກໍບັດບິນເຂົ້າມາ ພັດວ່າເຂົ້າມາທາງຫຼັງມາພີ້ ຍິງບໍ່ຖືກ. ຍິງແລ້ວມັນລັບ ມັນມີງ່າໄມ້ຫຼາຍ ຍິງບໍ່ຖືກ. ເອົ້າ ກະຄ່ຳລະມື້ນີ້ ເບິ່ງຜົນງານ ຜົນງານມື້ນີ້ກະສອງແຕ້ມ ນົກເຂົາໃຫຍ່ສອງແຕ້ມ ສອງໂຕ. ແລ້ວກໍໄດ້ໂຕລິນ ໄດ້ໂຕລິນໂຕໜຶ່ງ ໂຕລິນໂຕໜຶ່ງ. ໂຕລິນຫັ້ນບໍ່ໄດ້ຕິດສະໂຄບແຄມ ບໍ່ໄດ້ເອົາໂທລະສັບໃສ່ສະໂຄບແຄມ ຖ່າຍບໍ່ທັນ. ອັນໄດ້ຖ່າຍແຕ່ນົກເຂົາໃຫຍ່ສອງໂຕນີ້. ກະຊິໄດ້ປິດຄລິບໄວ້ແຕ່ສ່ຳນີ້ກ່ອນມື້ນີ້ ຄ່ຳແລ້ວ ຊິໄດ້ຍ່າງເມືອຍ່າງກັບບ່ອນຢູ່ບ່ອນພັກກ່ອນ. ພໍ້ກັນໃໝ່ໃນຄລິບໜ້າເດີ້.